ທ່ານຜູ້ຊົມ, ດອກດາວເຮືອງແມ່ນດອກໄມ້ຊະນິດໜຶ່ງທີ່ມີລາຄາແພງ ແລະ ເປັນດອກໄມ້ທີ່ໄດ້ຮັບຄວາມນິຍົມໃນການນຳມາປະດັບໃສ່ໝາກເບັງບູຊາ ແລະ ພາຂວັນ, ພ້ອມທັງຫ້ອຍເປັນພວງມາໄລ ແລະ ອື່ນໆ. ເຊິ່ງວັນນີ້ຊ່າງຢູ່ທຳກິນຈະພາທ່ານມາເບິ່ງການປູກດອກດາວເຮືອງຂອງຄອບຄົວແມ່ຕູ້ບັງອອນ ດວງພະຈັນ ຢູ່ບ້ານກາງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ເຊິ່ງເປັນຊາວສວນທີ່ຍຶດຖືເອົາການປູກດອກດາວເຮືອງເປັນອາຊີບມາໄດ້ 8 ຫາ 9 ປີແລ້ວ. ໃນນັ້ນມີເນື້ອທີ່ປູກ 2 ໄຮ່. ແມ່ຕູ້ບັງອອນໄດ້ບອກໃຫ້ຮູ້ວ່າ ໃນເມື່ອກ່ອນແມ່ນເປັນປະຊາຊົນທຳມະດາ, ບໍ່ໄດ້ເຮັດອາຊີບຫຍັງ. ເມື່ອເຫັນພີ່ນ້ອງປູກດອກດາວເຮືອງຂາຍ, ຈຶ່ງເກີດຄວາມສົນໃຈຢາກປູກ, ເພາະເຫັນວ່າການປູກບໍ່ມີຄວາມຫຍຸ້ງຍາກຫຼາຍ, ຂາຍໄດ້ລາຄາດີ, ໃຊ້ເວລາປູກກໍບໍ່ດົນ, ພຽງແຕ່ 3 ເດືອນກໍສາມາດຕັດດອກອອກຂາຍໄດ້. ເຮັດໃຫ້ມີລາຍຮັບຈາກການຂາຍດອກດາວເຮືອງງວດໜຶ່ງປະມານ 500,000 ຫາ 1 ລ້ານກວ່າກີບ. ໄດ້ເຮັດສວນດອກໄມ້ອາຊີບຫັ້ນນະ ໄດ້ມາ 8 ປີ 9 ປີນີ້ລະ. ປູກດອກໄມ້ໃນເນື້ອທີ່ເທົ່າໃດ? ເນື້ອທີ່ 2 ໄຮ່. ການປູກດອກໄມ້ນີ້ມີຄວາມຫຍຸ້ງຍາກບໍ່? ກໍບໍ່ຫຍຸ້ງຍາກປານໃດດອກ. ມີແຕ່ເຮົາຮັກສານ້ຳໄດ້ບໍ່ ຫຍ້າໄດ້ ແລ້ວກໍແມ່ນໄດ້ກິນໂລດນະ. ສຳລັບການບົວລະບັດຮັກສານີ້ນະ ຄັນຢາກໄດ້ຜົນດີນະ ຢາກໃຫ້ມັນເປັນດອກຫຼາຍນະ ຕ້ອງໄດ້ໃສ່ປຸ໋ຍ. ປູກທີໜຶ່ງແລ້ວໃສ່ປຸ໋ຍ ໃສ່ປຸ໋ຍສາມເທື່ອພຸ້ນລະ ມັນຈັ່ງໄດ້ງາມດີ. ແລ້ວກໍໃສ່ນ້ຳ ແລ້ວເສຍຫຍ້າມັນ ຖ້າຫຍ້າຫຼາຍກໍ. ການປູກດອກດາວເຮືອງແມ່ນໃຊ້ເວລາປູກພຽງ 3 ເດືອນ ກໍສາມາດເກັບດອກອອກຈຳໜ່າຍໄດ້. ພາຍຫຼັງເກັບດອກອອກຂາຍແລ້ວ ອີກປະມານ 3 ມື້ ກໍຈະອອກດອກໃໝ່ອີກ, ເຊິ່ງສາມາດເກັບຂາຍໄດ້ເລື້ອຍໆ. ສິ່ງສຳຄັນຂອງການປູກແມ່ນຢູ່ທີ່ການບົວລະບັດຮັກສາ, ໂດຍເລີ່ມຕັ້ງແຕ່ການກຽມດິນ, ລົງມືປູກ ຈົນໄປເຖິງຕົ້ນໃຫຍ່ໃຫ້ດອກ, ແມ່ນຕ້ອງໄດ້ສັງເກດເບິ່ງພະຍາດ ແລະ ສັດຕູພືດທີ່ຈະເກີດຂຶ້ນ. ໃນນັ້ນຕ້ອງຮູ້ຈັກວິທີປ້ອງກັນ ແລະ ແກ້ໄຂໄປພ້ອມໆກັນ ເພື່ອເຮັດໃຫ້ຕົ້ນດອກດາວເຮືອງມີຄວາມແຂງແຮງ ແລະ ໃຫ້ຜົນຜະລິດທີ່ຫຼາຍ. ຕົ້ນດອກດາວເຮືອງເປັນພືດທີ່ມັກຄວາມຊຸ່ມຊື່ນ, ສະນັ້ນຈຶ່ງຕ້ອງໄດ້ໝັ່ນຫົດນ້ຳຕະຫຼອດ. ເຊິ່ງການຫົດນ້ຳແມ່ນໄດ້ປ່ອຍນ້ຳເຂົ້າໃນຮ່ອງຂອງໜານປູກ ແທນການຫົດດ້ວຍການສີດທົ່ວລຳຕົ້ນ. ໂດຍວິທີນີ້ແມ່ນຈະເຮັດໃຫ້ນ້ຳບໍ່ຄ້າງຢູ່ດອກ. ສຳລັບການຈຳໜ່າຍດອກດາວເຮືອງແມ່ນງວດໜຶ່ງ 50 ຫາ 60 ກິໂລ, ໃນລາຄາກິໂລໜຶ່ງ 8,000 ຫາ 20,000 ກີບ, ຂຶ້ນຕາມເທດສະການຂອງງານບຸນຕ່າງໆ. ໃນນັ້ນແມ່ນມີແມ່ຄ້າມາຮັບຊື້ເອົາກັບສວນ ແລະ ສ່ວນຫຼາຍກໍແມ່ນແມ່ຄ້າຫຍິບໝາກເບັງຂາຍໃນແຕ່ລະວັນສິນ ແລະ ລູກຄ້າທີ່ຫຍິບພາຂວັນຂາຍຢູ່ຕາມທ້ອງຕະຫຼາດ. ດອກໄມ້ຢູ່ສວນເຮົາມີສາມຊະນິດ, ແນວກີບອັນນ້ອຍ ແນວນ້ອຍອັນນີ້ນະ ແນວພັນແທ້ໂຕນີ້ນະ. ອັນຊຸມໃຫຍ່ຫັ້ນແມ່ນກີບນ້ອຍ ນັກງາມກັບອັນຊຸມກີບໃຫຍ່ໃຫ້ມັນປົນກັນ ມີສາມຢ່າງຢູ່ນີ້. ສ່ວນຫຼາຍແມ່ນຂາຍໃນວັນສິນ, ສິນນ້ອຍກໍບໍ່ໄດ້ແພງດອກ, ມັນກໍບໍ່ໄດ້ຫຼາຍ, ລາຍຮັບກໍໄດ້ປະມານ 4-5 ແສນນີ້ລະ ຄັນດອກໄມ້ມັນຫ້ວຍນະ. ຄັນດອກໄມ້ເກັບໃໝ່ກໍໄດ້ຫຼາຍກວ່ານັ້ນ 5-6 ແສນ. ຄັນສິນໃຫຍ່ນີ້ ຄັນມັນແພງກວ່າກໍໄດ້ 8 ແສນບໍ 7 ແສນຊີ້ລະ ຕໍ່ສິນຫັ້ນນະ. ຜູ້ໃດທີ່ຢາກໄດ້ດອກດາວເຮືອງນຳແມ່ນະ ແມ່ນມາຊື້ທີ່ບ້ານກາງ ບ້ານສົມໂຮງນີ້ລະ ຢູ່ບ່ອນສວນນະ. ເບີໂທ 771 ສອງສີ່ໂຕລະຫົກທາງທ້າຍນະ. ທ່ານຜູ້ຊົມ, ການປູກດອກດາວເຮືອງຖືເປັນອາຊີບທີ່ສ້າງລາຍຮັບໄດ້ດີພໍສົມຄວນ ແລະ ເປັນອາຊີບທີ່ລົງທຶນບໍ່ຫຼາຍ, ປູກງ່າຍ, ໃຊ້ແຮງງານໜ້ອຍ. ສະນັ້ນ, ຖ້າຫາກທ່ານໃດທີ່ກຳລັງຊອກຫາອາຊີບເສີມ ເພື່ອສ້າງລາຍໄດ້ໃຫ້ກັບຄອບຄົວ, ກໍລອງເອົາບົດຮຽນຂອງການປູກດອກດາວເຮືອງຂອງແມ່ຕູ້ບັງອອນ ໄປທົດລອງປູກໄດ້. ເຊິ່ງບໍ່ວ່າອາຊີບໃດກໍຕາມ, ຖ້າເຮົາມີຄວາມດຸໝັ່ນຂະຫຍັນພຽນ ບວກກັບຄວາມມານະອົດທົນແລ້ວ, ກໍຈະພາໃຫ້ເຮົາປະສົບຜົນສຳເລັດໄດ້.